ວັນທີ 26 ສິງຫາ 2026 ທີ່ອົງການໄອຍະການປະຊາຊົນສູງສຸດ, ກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຈັດກອງປະຊຸມລາຍງານຜົນການຄົ້ນຄວ້າກວດກາການສະເໜີອະໄພຍະໂທດໃຫ້ແກ່ນັກໂທດປະຈຳປີ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ, ມີບັນດາຄະນະກຳມະການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຈາກຕາງໜ້າຂອງແຕ່ລະຈຸ ກ່ຽວກັບຜົນການຄົ້ນຄວ້າກວດກາການຂໍອະໄພຍະໂທດ, ຫຼຸດຜ່ອນໂທດ ແລະ ການຂໍອະໄພຍະໂທດປ່ອຍຕົວຂອງນັກໂທດປະຈຳປີ 2026 ທີ່ບັນດາຄະນະກຳມະການອະໄພຍະໂທດລະດັບຊາດ, ກະຊວງ, ນະຄອນຫຼວງ ແລະ ບັນດາແຂວງ ທີ່ໄດ້ສະເໜີມາຕາມຂໍ້ຕົກລົງແບ່ງຄວາມຮັບຜິດຊອບຂອງກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ສະບັບເລກທີ 56/ກລຂ ລົງວັນທີ 10 ເມສາ 2026. ຜ່ານການຮັບຟັງການລາຍງານແລ້ວ, ບັນດາທ່ານຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນເຈາະຈີ້ມ ກ່ຽວກັບຜົນການຄົ້ນຄວ້າກວດກາຂອງແຕ່ລະທ່ານທີ່ຮັບຜິດຊອບຄົ້ນຄວ້າຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ບົນພື້ນຖານຕາມລັດຖະບັນຍັດວ່າດ້ວຍການອະໄພຍະໂທດ ແລະ ບັນດານິຕິກຳຂອງຄະນະກຳມະການອະໄພຍະໂທດກຳນົດໄວ້, ເພື່ອແນໃສ່ເຮັດໃຫ້ການຄົ້ນຄວ້າກວດກາການສະເໜີຂໍອະໄພຍະໂທດປະຈຳປີ 2026 ນີ້ ມີຄວາມຍຸຕິທຳ, ໂປ່ງໃສ ແລະ ທັນກຳນົດເວລາ. ໃນໂອກາດດັ່ງກ່າວ, ທ່ານ ບຸນທັນ ບຸນທະວິໄລ ໄດ້ເນັ້ນໃຫ້ບັນດາທ່ານຢູ່ກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ເພີ່ມທະວີ ແລະ ສືບຕໍ່ຄົ້ນຄວ້າກວດກາບັນດາກະຊວງ, ນະຄອນຫຼວງ, ແຂວງ ທີ່ຕົນຮັບຜິດຊອບໃຫ້ສຳເລັດໂດຍໄວ ແລະ ປັບປຸງຕາມການຕົກລົງຂອງກອງປະຊຸມ, ໂດຍເນັ້ນໜັກໃຫ້ແຕ່ລະຈຸພາຍຫຼັງທີ່ສຳເລັດກອງປະຊຸມໃນມື້ນີ້ແລ້ວ, ຜູ້ຮັບຜິດຊອບ ແລະ ຈຸທີ່ຮັບຜິດຊອບ ຕ້ອງຮີບຮ້ອນປັບປຸງໃຫ້ຖືກຕ້ອງ, ທັງຮັບປະກັນບໍ່ໃຫ້ການຜິດພາດ ແລະ ປັບປຸງເອກະສານຫຼົບໄປຫຼົບມາຫຼາຍຄັ້ງ ແລະ ຕ້ອງຮັບປະກັນຕໍ່ການນຳສະເໜີຕໍ່ກອງປະຊຸມຄະນະກຳມະການອະໄພຍະໂທດລະດັບຊາດ ເພື່ອພິຈາລະນາຕາມຂັ້ນຕອນທີ່ກຳນົດໄວ້ໃນລັດຖະບັນຍັດວ່າດ້ວຍການອະໄພຍະໂທດ, ທັງຮັບປະກັນໃຫ້ທັນກຳນົດເວລາໃນການສະເໜີຫາຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສະເໜີຕໍ່ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດອະໄພຍະໂທດໃຫ້ແກ່ນັກໂທດ ແລະ ຖະແຫຼງການອະໄພຍະໂທດຕໍ່ສື່ມວນຊົນ ແລະ ສັງຄົມຮັບຊາບ ກ່ອນວັນຊາດທີ 2 ທັນວາ 2026.